ເຈົ້າກໍມີເມຍບໍ່ອາຄັງ? ຍັງ. ຍັງບໍ່ມີ. ຢາກມີຢູ່ບໍ່? ຍັງມີຢູ່. ໂອ້ ໄປບໍ່ ໄປຈີບສາວກະ? ໄປ. ຄັນມີຜູ້ສາວກໍໄປເລີຍແຫຼະ. ມີຜູ້ສາວກໍໄປເລີຍ. ໂດຍ. ເອົາ ພໍ່ແມ່ເດ້ຊັ້ນນະ? ພໍ່ແມ່ກໍໃຫ້ມັນຢູ່ເຮືອນນັ້ນແຫຼະ. ສາທຸ ງົວລືມຕີນເດ້ອັນນີ້ນະ. ໂດຍ. ຄັນມີຄົນເອົາລະໄປເລີຍ. ໄປເລີຍ. ອາດຈະບໍ່ອີ່ຕົນພໍ່ແມ່ບໍ່? ອີ່ຕົນ ອີ່ຕົນເລີຍ. ອີ່ຕົນ ແຕ່ກໍໄປກັບຜູ້ຍິງຄືເກົ່າ. ໄປເລີຍ. ໂອ້ ຄືມາຄູນກັນລະບັດນີ້. ແລ້ວ ພໍ່ບ້ານດີໃຈແລ້ວ. ຕອນນັ້ນເຫັນຢູ່ຂ້າງໆ ຕ້ອງໄດ້ເອົາແນວມາຊຸບໃສ່ແຂ້ງ. ນີ້ແຫຼະ ແບບນີ້ແຫຼະ ໄປນະ. ເຂົ້າສົບແລ້ວໄດ້ເຈັບຫົວເຂົ່າ. ໄປຢູ່ທີ່ ຂຶ້ນໄດ້. ປົກກະຕິນະ ນຳບ້ານນະ ຂີ່ລົດເຂັນເນາະ ຄ່າຍັງບໍ່ມາ. ໂອ້ ເມື່ອຍຢູ່. ສະບາຍດີທ່ານຜູ້ຊົມທຸກໆທ່ານ ຍິນດີຕ້ອນຮັບເຂົ້າສູ່ຊ່ອງກັອບກີແຊນແນວ. ມື້ນີ້ເຮົາເດີນທາງມາທີ່ເຂດເມືອງເຊໂປນພີ່ນ້ອງ. ຕອນແລກວ່າຊິໄປຫາແມ່ເຖົ້າໂຕລູກລາວເປັນບ້າ ແລະໂຕ ພີ່ນ້ອງຈຳໄດ້ບໍ່ ໂຕລາວບໍ່ອາບນ້ຳປະມານ 5-6 ປີນີ້ແຫຼະ ໝ່ອງນີ້ແຫຼະ ລາວບໍ່ໄດ້ອາບນ້ຳເລີຍ. ເບິ່ງຕາມໂຕລາວມີແຕ່ຂີ້ໄຄຫຍັງເປັນເຕີມເປັນເຕີມ. ຕອນແລກວ່າຊິໄປຫາລາວນັ້ນ ແຕ່ວ່າໄກເດ້ພີ່ນ້ອງ ຂ້າມພູຂ້າມຫຍັງປະມານກໍຮອດຊົ່ວໂມງພຸ້ນແຫຼະ ແຕ່ທາງໃຫຍ່ເຂົ້າໄປຮອດເຮືອນເພິ່ນນັ້ນ. ແລ້ວພໍດີເຫັນອາຄັງພີ່ນ້ອງ ແລ້ວກະເອົາອາຄັງຂຶ້ນລົດມາສົ່ງ ຊິໄປສົ່ງອາຄັງຢູ່ເຮືອນພີ່ນ້ອງ. ຕອນນີ້ພານ້ອງໄປຊື້ນ້ຳ. ຕອນແລກເຮົາເຫັນຄານນຳທາງ ເຮົາບໍ່ໄດ້ຮູ້ເດ້ພີ່ນ້ອງວ່າແມ່ນຜູ້ໃດ. ໂອ້ ເປັນຕາອີ່ຕົນອີ່ຫຼີເນາະ ຄານເອົາສະໜັບເປັນຫຍັງມາໃສ່ຂາ ແລ້ວກໍຄານ ອາກາດມັນຮ້ອນແຮງພີ່ນ້ອງ ບໍ່ແມ່ນຫຍັງດອກ ຮ້ອນພິລຶກ. ມື້ນີ້ເກືອບຮອດ 40 ອົງສາພຸ້ນແຫຼະ. ແລ້ວມື້ນີ້ເຂົາເຈົ້າຕາກແດດຍ່າງ ຈັກບໍ່ຮູ້ວ່າເຂົາເຈົ້າມາແຕ່ໃສພີ່ນ້ອງ. ດຽວໄປຖາມເບິ່ງອາຄັງນຳກັນ. ອັນນີ້ກໍພໍດີເອົາອາຄັງຂຶ້ນລົດ. ເອົາ ສະບາຍດີທ່ານຜູ້ຊົມແດ່. ສະບາຍດີ. ທັງພໍ່ທັງແມ່ອາຄັງ. ໂດຍ. ພາກັນມາແຕ່ໃສອັນນີ້ນະ? ພາກັນມາແຕ່ເຊໂປນ ແຕ່ເຊໂນ. ໄປເຊໂນ. ໄປເຊໂນມາ. ມາ ໄປກໍເປັນ ໄປຂໍຢູ່. ໄປເຮັດຫຍັງນະໄປເຊໂນ? ໄປຂໍນຳລູກ. ໄປຂໍນຳລູກນະໄປ. ໄປຂໍເຂົ້າບໍ່? ໂດຍ. ຂໍເຂົ້າຂໍເງິນ. ໂດຍ. ເຂົ້າ. ໄປຈັກມື້ໄປເຊໂນນະ? ສາມມື້. ໄປວານນີ້. ສາມຄືນ. ສາມຄືນນອນ. ອາຄັງກັບ ເຈົ້າບໍ່ຍາກບໍ່ອາຄັງ ເຈົ້າຍ່າງບໍ່ໄດ້? ກໍຍາກແຫຼະ ແຕ່ເຮົາອົດເອົາ. ຍາກແຕ່ກໍໄດ້ອົດເອົາເນາະ. ໂດຍ. ໂອ້ຍ. ເຮັດບໍ່ໄດ້ໜຶ່ງ ຢາກເປັນແບບນີ້ເລື່ອງໜຶ່ງຫັ້ນ ອົດເອົາແລະ ຕາມໃຈແຫຼະ ຕາມໃຈ. ຄືວ່າແຫຼະພີ່ນ້ອງ ເລືອກເກີດບໍ່ໄດ້ ແຕ່ກໍໄດ້ຈຳເປັນໄດ້ໄປເນາະ. ເຊໂນມັນບໍ່ແມ່ນໃກ້ໆເດ້ພີ່ນ້ອງ ຈະຈ້າງລົດໄປນັ້ນດົນເຕີບ ຈັກພັນກໍຈະເອົາ? ກໍເອົາສອງຄົນນີ້ 300,000 ເຂົາເອົາ. ສອງຄົນ 300,000. ໂດຍ. ບັດໄປກັບກໍ 600,000 ຊັ້ນ. ໂດຍ. ໄປຂໍນະໄດ້ເທົ່າໃດອາຄັງ? ບໍ່ໄດ້ຫຍັງເລີຍ. ອ້າວ. ເອົາເມືອຊື່ໆເລີຍນີ້ເດ້. ເອົາເງິນໃສມາຈ່າຍຄ່າລົດບັດນີ້? ມີ 200,000 ເຂົາຈ້າງລົດເລີຍ ພໍດີເມືອຮອດເຊໂປນນີ້ເລີຍ. ໂດຍ. ຮອດເຊໂປນແລ້ວເງິນໝົດ? ເງິນໝົດເລີຍ. ພໍດີເຮົາເຫັນ ໝົດ ເກງໝົດຫຍັງເລີຍ. ພໍດີເຫັນຢູ່ເຊໂປນພີ່ນ້ອງ ແຕ່ກໍພີ່ໄປຖ່າຍຕອນເອົາຂຶ້ນລົດນັ້ນ. ຮ້ອນບໍ່ດຽວນີ້? ຮ້ອນ. ອໍ ອາກາດບໍ່ກັນຮ້ອນ. ເຮົາເຫັນອາຄັງອັນຄານໄປເນາະ ຢູ່ໜ້າຕະຫຼາດເຊໂປນພີ່ນ້ອງ ພໍດີຈອດຢູ່ຫັ້ນ. ໂອ້ ເມື່ອຍບໍ່ອາຄັງ? ເມື່ອຍແຫຼະ. ຈະລຶ້ງແລ້ວແມ່ນບໍ່ນີ້? ອົດເອົາເນາະ. ອົດເອົາ. ໂດຍ. ເຮືອນອາຄັງກໍບໍ່ແມ່ນໃກ້ໆ. ຢູ່ບ້ານຫຍັງອາຄັງ? ຢູ່ບ້ານດົງ. ຢູ່ບ້ານດົງ. ໂດຍ. ໄກເຕີບ. ເຊໂປນຫາບ້ານດົງກໍຍັງບໍ່ໄກເລີຍພີ່ນ້ອງ ປະມານ 30 ຫຼັກ 40 ຫຼັກນີ້ແຫຼະ. ໄດ້ກິນເຂົ້າແລ້ວບໍ່ມື້ນີ້ນະ? ຍັງ. ຍັງບໍ່ໄດ້ກິນເລີຍ? ຍັງບໍ່ໄດ້ກິນເລີຍ. ໄປຢູ່ເຊໂນໄປນອນຢູ່ໃສອາຄັງ? ນອນຢູ່ວັດ. ນອນຢູ່ວັດ. ໂດຍ. ກິນເຂົ້າກໍກິນເຂົ້າຢູ່ວັດນັ້ນ. ນອນແຕ່ຢູ່ວັດດຽວບໍ່ ຫຼືວ່າຍ້າຍ? ນອນຢູ່ບ່ອນດຽວນັ້ນແຫຼະ. ໄປແລ້ວກໍກັບມານອນຢູ່ໝ່ອງເກົ່າ. ແມ່ນແຫຼະ. ກິນເຂົ້າກິນນ້ຳເດ້ບັດນີ້ ຂໍຢູ່ວັດບໍ່? ໂດຍ ຂໍຢູ່ວັດ. ຄົນຫຼາຍບໍ່ອາຄັງ? ຄົນຫຼາຍ ໄປຂໍນະ ເຂົາເຮັດບຸນຫັ້ນ ເຂົາເຮັດບຸນປີໃໝ່ນີ້ ເຂົາເມືອ ເຂົາຢ້ານເຂົາຈັບເຂົາ. ເມືອໝົດ? ໂດຍ ເມືອໝົດເລີຍ. ຢ້ານຖືກຈັບແມ່ນບໍ່? ໂດຍ ຢ້ານເຂົາ. ອັນນີ້ມັນກໍ ທີ່ວ່າມັນກໍເປັນ ມັນກໍບໍ່ຖືກຫັ້ນແຫຼະ ແຕ່ກໍບໍ່ສະໜັບສະໜູນ ແຕ່ເຂົາເຈົ້າກໍບໍ່ມີທາງອອກອີ່ຫຼີຫັ້ນແຫຼະ. ໂດຍ. ຫາບໍ່ໄດ້ ພໍ່ແມ່ກໍເຖົ້າແລ້ວ. ເຮືອນເຈົ້າຢູ່ຈັກຄົນອາຄັງ? ສາມຄົນກັບພໍ່ກັບແມ່ນີ້ແຫຼະ. ເທົ່ານີ້ເລີຍບໍ່? ໂດຍ ໝົດເທົ່ານີ້ເລີຍ. ເຮັດວຽກເຮັດງານກໍເຮັດບໍ່ໄດ້. ອາຄັງນີ້ເຈົ້າ ອ້າຍຂໍອະນຸຍາດຖາມ ເປັນພິການຕັ້ງແຕ່ເກີດບໍ່? ແມ່ນແຫຼະ ມັນເປັນແຕ່ເກີດ. ດຽວນີ້ເຈົ້າອາຍຸເທົ່າໃດແລ້ວອາຄັງ? ບໍ່ຮູ້ຈັກ. ບໍ່ຮູ້ເລີຍ. ໂດຍ. ກໍຊິຊ່ຳໆກັນກັບກອບປີ້ນີ້ແຫຼະພີ່ນ້ອງ. ແຕ່ກໍມີເມຍບໍ່ອາຄັງ? ຍັງ. ຍັງບໍ່ມີ. ຢາກມີຢູ່ບໍ່? ຍັງມີຢູ່. ໂອ້ ໄປບໍ່ ໄປຈີບສາວກະ? ໄປ. ຖ້າຄັນມີຜູ້ສາວກໍໄປເລີຍແຫຼະ. ມີຜູ້ສາວກໍໄປເລີຍ. ໂດຍ. ເອົາ ພໍ່ແມ່ເດ້ຊັ້ນນະ? ພໍ່ແມ່ກໍໃຫ້ມັນຢູ່ເຮືອນນັ້ນແຫຼະ. ສາທຸ ງົວລືມຕີນເດ້ອັນນີ້ນະ. ໂດຍ. ຄັນມີຄົນເອົາລະໄປເລີຍ. ໄປເລີຍ. ອາດຈະບໍ່ອີ່ຕົນພໍ່ແມ່ບໍ່ຄັບ? ອີ່ຕົນ ອີ່ຕົນເລີຍ. ອີ່ຕົນ ແຕ່ກໍໄປກັບຜູ້ຍິງຄືເກົ່າ. ໄປເລີຍ. ໂອ້ ຄືມາຄູນກັນລະບັດນີ້. ເລືອກເມຍເນາະ. ເລືອກເມຍບໍ່ຄັບ? ໂດຍ. ປະໄວ້ກ່ອນເນາະພໍ່ແມ່. ໂດຍ ປະໄວ້ກ່ອນແຫຼະພໍ່ແມ່. ເອົາ ຄັນເຈົ້າເອົາເມຍແລ້ວ ເຈົ້າຊິເອົາແນວໃດມາລ້ຽງເມຍ? ຫາເງິນໃສມາລ້ຽງເມຍບັດນີ້? ໄປຂໍກິນນີ້ແຫຼະ. ໄປຂໍ? ໂດຍ. ໂອ້ ອາຄັງເອີຍ. ສົງສານກໍບໍ່ຄັນ ເອົາເຂົາມາລຳບາກນຳໄດ໋. ເຂົາກໍຊິມາລຳບາກກັບເຈົ້າບໍ່ອາຄັງ? ບໍ່ຮູ້ຈັກແຫຼະ. ຄັນສົມມຸດວ່າມີລູກອີກແຮ່ງກະເຕັກແລ້ວ. ໂອ້ ມີລູກແຮ່ງກະເຕັກ ລ້ຽງລູກເນາະ. ລ້ຽງລູກ. ເຈົ້າຍັງຢາກໄດ້ຢູ່ບໍ່ເມຍບັດນີ້? ຢ່າແຫຼະ ເອີ ຢ່າ ຍາກແຫຼະ. ບໍ່ຢາກໄດ້ແລ້ວພີ່ນ້ອງ. ບໍ່ຢາກໄດ້ແຫຼະ ປ່ຽນເອົາ. ປ່ຽນໃຈ. ໂດຍ ປັນຮຸ່ນເນາະ. ເປັນໃຫຍ່ແລ້ວ. ຢາກໄດ້ ມື້ນີ້ບໍ່ຢາກໄດ້ແລ້ວເນາະ. ບໍ່ 10 ນາທີພີ່ນ້ອງ ຢາກໄດ້ຢູ່. ປົກກະຕິກໍໄປບໍ່ ໄປຈີບສາວ? ໄປຢູ່ ໄປຫຼິ້ນຢູ່ໃນບ້ານນັ້ນ. ໄປຢູ່ ຂີ່ລົດເຂັນໄປບໍ່? ໂດຍ. ຂີ່ລົດ. ມີບໍ່ຄົນມັກນະ ເລັງໄວ້ລະ? ມີຢູ່. ຊື່ຫຍັງຈະມັກອາຄັງ? ບໍ່ ຊື່ວ່າແນວໃດກໍ? ຍັງ ເຮົາຢາກມ່ວນ. ຮະ? ເຮົາຢາກມ່ວນນະ ຍັງບໍ່ໄດ້ມີຜູ້ສາວຢູ່. ຍັງບໍ່ໄດ້ມີ. ໂດຍ ມີບໍ່ຄົນທີ່ເຈົ້າມັກ ຄົນທີ່ເຈົ້າເລັງໄວ້ນັ້ນ? ເຮົາຢາກເອົາ ເຮົາຢາກເອົາແມ່ຮ້າງນັ້ນນະ ຢາກເອົາ. ເອົາແມ່ຮ້າງອີກ? ໂດຍ. ເປັນຫຍັງຄືຢາກເອົາແມ່ຮ້າງອາຄັງ? ເຮົາຄິດໃນໃຈເຮົາ ເຮົາຢາກເອົາຜູ້ສາວ ເຮົາບໍ່ມີເງິນ. ເອີ ເອົາຜູ້ສາວແລ້ວມັນໄດ້ຈ່າຍຄ່າດອງແພງບໍ່? ໂດຍ ແມ່ນແຫຼະ. ເລັງແມ່ຮ້າງໄວ້. ເອີ ເລັງແມ່ຮ້າງໄວ້ແຫຼະ. ໂອ້ ບໍ່ເຜີເຈີກັນແມ່ນບໍ່? ໂດຍ. ຄັງເອີຍ. ຮ້ອນແທ້. ບັດເອົາມາຊິເອົາຫຍັງມາລ້ຽງກັບເຈົ້າເນາະ ອາຄັງເນາະ. ໂດຍ. ຄືບັດນີ້ຍັງຢາກໄດ້ຢູ່ບໍ່ແມ່ຮ້າງນະ? ຍັງຢູ່ ຄັນວ່າມີນະ. ຄັນມັນມີ. ໂດຍ. ແລ້ວຄັນສົມມຸດວ່າມີລູກເດ້ ບັດນີ້ຊິເອົາຫຍັງລ້ຽງອີກ? ມີລູກກໍບໍ່ໄດ້ເອົາ. ອ້າວ ເຮັດແນວໃດບໍ່ເອົາ ມີລະ ລູກກັບ ລູກມັນຍາກອີ່ຫຼີ. ເອົາ ຍາກເຈົ້າກໍຕັດບັນຫາແລ້ວບໍ່ເອົາເມຍແຫຼະ. ບໍ່ໄດ້ເອົາແລ້ວ. ອາລົມປານຫຸ່ນເລີຍນະພີ່ນ້ອງ ຊິຮອດແລ້ວ. ເອີ ວ່າອັນ ເຮົາບັນດົງແລ້ວແປັບດຽວ ແລ້ວ. ຮອດແລ້ວພີ່ນ້ອງ ແປັບດຽວນະ. ໄວບໍ່ອາຄັງ? ໄວ. ປົກກະຕິນີ້ເຈົ້າຕ້ອງຖ້າລັດລົດແມ່ນບໍ່? ໂດຍ. ເຈົ້າຊິລັດລົດມາບໍ່ມື້ນີ້ນະ? ມື້ອື່ນຫັ້ນລັດລົດ. ມື້ອື່ນ. ມື້ນີ້ເຮົາຂໍກ່ອນ ຄັນເຮົານອນຢູ່ເຊໂປນນັ້ນແຫຼະ. ນອນຢູ່ເຊໂປນ. ໂດຍ ເຮົາຂໍກ່ອນ ມື້ອື່ນ. ຄັນມາອີກນະ ຍັງບໍ່ຮອດມື້ນີ້ນັ້ນ. ຊິໄປນອນຢູ່ໃສ ຢູ່ເຊໂປນນະ? ນອນບ່ອນເຂົາຂາຍໝູນັ້ນ. ເອີ ຕະຫຼາດຫວາ? ຕະຫຼາດ. ຂາຍໄດ້ບໍ່ ຊື້ຂອງກິນນັ້ນແຫຼະກໍ. ເອີ ຢູ່ເປັນຕຸ່ມຕະຫຼາດ. ໂດຍ. ເອີ ໄປຂໍນອນຢູ່ຫັ້ນ. ໂດຍ. ແລ້ວມື້ອື່ນກໍຈັ່ງອັນນັ້ນມາ. ໂດຍ. ຄັນຊິມາເອງນະ ມື້ອື່ນຈັ່ງໄດ້ມາ. ໂອ້ ຄັບ ມາຮອດເຮືອນແລ້ວ. ຮ້ອນ ຮ້ອນ ຮ້ອນເດ້. ມາຮອດແລ້ວພີ່ນ້ອງ. ຄ່ອຍໆລົງນະ ມັນຄ່ອຍ. ຈັບເອົາຂ້າງແດ່ເດີ. ເຕະເລີຍ. ໂອ້ຍ ບໍ່ລືມຫຍັງບໍ່? ອັນນີ້ແຫຼະພີ່ນ້ອງ ອັກສັງຍະນັ້ນ ຂຶ້ນທາງໃດນີ້? ຂຶ້ນທາງນີ້ບໍ່ໄດ້ປານ ທາງໃດກໍໄດ້ ຈະຂຶ້ນຕະຫຼອດ. ເດີ ແລ້ວຮອດບ້ານກໍດີໃຈແລ້ວ. ຕອນນັ້ນເຫັນຢູ່ຂ້າງທາງແບບນີ້ແຫຼະ ຕ້ອງໄດ້ເອົາແນວມາຊົບໃສ່ແຂ້ງ. ນີ້ແຫຼະ ແບບນີ້ແຫຼະໄປນະ. ຄັນບໍ່ຊົບບໍ່ໄດ້ແລ້ວ ເຈັບຫົວເຂົ່າ. ໄປຢູ່ຊິໂນ. ຂຶ້ນໄດ້ຢູ່ບໍ່? ຂຶ້ນໄດ້. ປົກກະຕິນະ ນຳບ້ານນີ້ ຄັ້ງໜ້າຈະຂີ່ລົດເຂັນເອົາພີ່ນ້ອງ ຄານຢ່າງດຽວມັນບໍ່ໄຫວ ເມື່ອຍ. ໂດຍ ເມື່ອຍຢູ່. ແປັບດຽວໜຶ່ງເນາະ ເຊໂປນອັນນີ້ 40 ກິໂລ. ອັນນີ້ເຮືອນເຈົ້າເປັນໄມ້ບໍ່? ເປັນໄມ້. ໂອ້ຍ ນີ້ແຫຼະເຮືອນ ອັນນີ້ເນາະ ເຮືອນເຈົ້ານັ້ນ. ເຈົ້າຊິໄປອາບນ້ຳບໍ່? ຈັກໜ້ອຍກ່ອນ. ຈັກໜ້ອຍຊິໄປອາບ ໂດຍ ໄປອາບນ້ຳຢູ່ໃສອະຄັງ? ອາບນ້ຳພະຄວາຍພຸ້ນ. ຍ້ອຍ ຄານໄປບໍ່ ຫຼືຂີ່ລົດເຂັນໄປ? ຂີ່ລົດເຂັນ. ລົດເຂັນເນາະ ພະຄວາຍພຸ້ນ ລົດເຂັນເນາະ. ພະຄວາຍພຸ້ນ ໄປເອົາກ່ອນ ຈົນອ່ອນເອົາ. ບໍ່ແມ່ນລົດເຂັນເສຍແລ້ວບໍ່? ຍັງ ຍັງເນາະ. ໂດຍ ໄປຈັກມື້ກໍ? ໄປສາມມື້. ໄປສາມມື້. ໂດຍ ຍັງຢູ່ເນາະລົດເຂັນ? ຍັງຢູ່. ບໍ່ຄິດຮອດລົດເຂັນຈ້ອຍໆແລ້ວບໍ່ໄປ? ຄິດຮອດແຫຼະລົດເຂັນ. ເອົາໄປນຳບໍ່ໄດ້ແມ່ນບໍ່ລົດເຂັນ? ເອົາໄປນຳບໍ່ໄດ້ ເຂົາເກັບເງິນ. ເຂົາຈະເກັບເງິນ ເອົາລົດເຂັນໄປ. ເຂົາເກັບເງິນແພງ 50 ພຸ້ນກໍ 50 ສ່ຳລາຄາຄົນເນາະ. ແມ່ນແຫຼະ. ເຂົາເຈົ້າເຂົ້າຫ້ອງນ້ຳເຂົ້າອີ່ຫຍັງຍາກບໍ່ຄັງ? ຍາກແຫຼະ. ເຂົາເຈົ້າປວດຖ່າຍປວດເບົາເດ້ ເຂົ້າປ່າບໍ່? ເຂົ້າຢູ່ປ່າພຸ້ນ. ຄານໄປ ຄານໄປ. ເປັນຫ້ອງຍາກ ຫ້ອງນ້ຳບໍ່ມີແມ່ນບໍ່? ໂດຍ ຫ້ອງນ້ຳກໍຍັງບໍ່ໄດ້ມີ. ຫ້ອງນ້ຳ ຍາກ ພີ່ນ້ອງ ຫຍັງເຂົ້າປ່າ ຄານໄປ ຖ້າຈະລົດເຂັນເຂົ້າໄປກໍເອົາເຂົ້າບໍ່ໄດ້. ມາສົ່ງອາຄັງຮອດເຮືອນ ດຽວຈັກໜ້ອຍໜ້າຈະໄດ້ອອກໄປຫາຊື້ເຄື່ອງມາໃຫ້ອາຄັງເລັກໆນ້ອຍໆ ພີ່ນ້ອງ ບາງເທື່ອຈະໄປຊື້ມຸ້ງມາໃຫ້ ເພາະອາຄັງວ່າບໍ່ມີມຸ້ງ ພີ່ນ້ອງ ໄປນັ້ນຍຸງກັດແທ້ວ່າສາມມື້ ອາກາດຮ້ອນໆ ເບິ່ງເຮົາຍັງອຸກຕາງເລີຍເດ້ ຄັນວ່າເຂົາເຈົ້າຍັງຢູ່ເຊໂປນຫັ້ນ ຕອນເຮົາຮັບມັນນະຢູ່ຕະຫຼາດເຊໂປນເລີຍພີ່ນ້ອງ ພໍດີເຮົາລົງໄປຊື້ນ້ຳເມື່ອກີ້ນີ້ນະ ໄປຂຶ້ນລົດມາພໍດີເຫັນອາຄັງຄານມາຢູ່ຂ້າງລົດນີ້ແຫຼະ ກໍປີ້ນແນມລົງໄປຈັ່ງເຫັນ ແນມໄປທຳມະດານີ້ບໍ່ໄດ້ເຫັນເລີຍພີ່ນ້ອງ ອາຄັງລາວຄານຢູ່ແລ້ວມັນບໍ່ເຫັນ ເມື່ອຍເດ້ພີ່ນ້ອງ ເບິ່ງຂານະ ອາຄັງໃສ່ອັນແນວມາຮອງຂາລະ ຄານຕາມເຊໂນກໍໜ້າຈະອ້ອມໝົດຫັ້ນແຫຼະ ເຊໂນນັ້ນພີ່ນ້ອງ ເພາະວ່າໄປຂໍເຂົ້າເດ້ ຄືວ່າແຫຼະ ຜູ້ໃດກໍ ຄົນເຮົາເລືອກເກີດບໍ່ໄດ້ພີ່ນ້ອງ ບໍ່ມີຜູ້ໃດຢາກເກີດມາພິການດອກ ກໍແຕ່ອີ່ຕົນຢູ່. ແຕ່ວ່າແຕ່ກ່ອນນີ້ບໍ່ໃຈໜ້າຈະມາຖ່າຍອາຄັງດຸຢູ່ ແລ້ວກໍບໍ່ໄດ້ມາດົນແລ້ວພີ່ນ້ອງ ກໍປີຍັງບໍ່ເຄີຍຖ່າຍອາຄັງຈັກເທື່ອໄດ໋ ມາຕອນນັ້ນກໍຖ່າຍອ້າຍຂອງອາຄັງ. ອ້າວ ພີ່ນ້ອງ ຮ້ອນແຮງ. ເຈົ້າຊິໄປໃສຕໍ່ນີ້ອາຄັງ? ເອົາ ຢາກໄປອາບນ້ຳ. ຢາກໄປອາບນ້ຳ. ໂດຍ. ບໍ່ໃຈເອົາອີ່ຫຍັງມາໃຫ້ແດ່ເມື່ອກີ້ນີ້ ແຖມເບິ່ງນະ. ລອງທ້ອງປາ. ເອົາໃຫ້ໝົດແລ້ວເນາະ. ວ່າຕົວໃດຍັງບໍ່ໄດ້ໃຫ້ຫຼາຍ ຈະເອົາມາຕຶງໃຫ້. ບໍ່ໃຈເອົາໃຫ້ຫຼາຍ ໃຫ້ໝົດແລ້ວ. ໂດຍ. ຊິກິນອັນນີ້ບໍ່ມື້ແລງນະ? ໂດຍ ໄດ້ກິນອັນນີ້ແຫຼະມື້ແລງ. ມື້ນີ້ບໍ່ໄປຫຼິ້ນໃສບໍ່ອາຄັງ? ບໍ່ ພັກຜ່ອນກ່ອນມື້ນີ້. ພັກຜ່ອນເນາະ. ໂດຍ. ເມື່ອຍ. ໂດຍ. ຜູ້ສາວຊິບໍ່ຄິດຮອດບໍ່? ບໍ່ມີຜູ້ສາວ. ໂອ້ ຢ້ານ ຄິດວ່າຢ້ານຜູ້ສາວຄິດຮອດຊັ້ນດອກ. ບໍ່ໄດ້. ມີແຕ່ຄິດຮອດເຂົາແມ່ນບໍ່? ໂດຍ ຄິດຮອດລາວນັ້ນແຫຼະເຮົາ. ໂດຍ. ເຈົ້າເບິ່ງແມ່ນບໍ່? ໄປບໍ່ໄດ້ມື້ນີ້ ພັກກ່ອນ. ໄປບໍ່ໄດ້ ພັກກ່ອນມື້ນີ້ ນອນກ່ອນ ນອນຢູ່ທາງຫຼັງເຮືອນນີ້ແຫຼະ. ນອນລະມື້ອື່ນໄປແຕ່ເຊົ້າແມ່ນບໍ່? ໂດຍ ແມ່ນແຫຼະ. ໂອ້ ມື້ນີ້ຍັງບໍ່ທັນໄດ້ກິນເຂົ້າເລີຍ. ໂດຍ. ຕົ້ມໝີ່ກິນ ໄປອາບນ້ຳມາແລ້ວຕົ້ມໝີ່ກິນກ່ອນ. ໂດຍ ໂດຍ. ມີກິນຢູ່ບໍ່ເຂົ້ານະ? ຢາກກິນເຂົ້າແຫຼະດຽວນີ້ ໄປອາບນ້ຳກ່ອນຊິກິນເຂົ້າ. ອ້າຍວ່າເຂົ້າເຈົ້ານັ້ນຍັງຢູ່ບໍ່ອາຄັງ? ໝົດແລ້ວນີ້ ບໍ່ໄດ້ມີເຂົ້າ. ບໍ່ມີເຂົ້າເລີຍ. ໂດຍ. ເອົາເຂົ້ານີ້ໄປໝ່າໄວ້ ໂດຍ ໄວ້ກິນມື້ແລງ. ໂດຍ. ຄັນຊິຂົ້ວປາກະປ໋ອງກໍຂົ້ວ. ໂດຍ. ເຈົ້າກໍຊັກເຄື່ອງຊັກຂອງຢູ່ບໍ່ອາຄັງ? ຊັກ. ຊັກເນາະ. ໂດຍ. ແຟັບກໍເອົາມາໃຫ້ ເກືອໜ້າຈະໝົດແລ້ວ ຕ້ອງໄດ້ໄປຊື້ເຄື່ອງມາຕື່ມອີກລະ. ໂດຍ. ເຄື່ອງອາດຈະເບິດແລ້ວເດ້. ເອົາ ວັນນີ້ອາດຈະໄປກ່ອນເດີ ກຽມໄປອາບນ້ຳຊະ. ໂດຍ ໂດຍ. ບໍ່ໄດ້ໄປລັກໄປຫາຜູ້ສາວແທ້ຕິມື້ນີ້? ບໍ່. ເອົາກໍຄັກ ອາບນ້ຳກ່ອນ. ພັກຜ່ອນເນາະ. ພັກຜ່ອນກ່ອນ. ເຂົາຊິບໍ່ຄິດຮອດເຈົ້າຈ່ອຍໆບໍ່? ບໍ່. ມື້ນີ້ອາຄັງຄືບໍ່ມາເດ້? ສາມມື້ແລ້ວເນາະ. ເອີ. ມື້ທີສີ່ບໍ່ໄດ້ໄປ. ເມືອນີ້ ເມືອບຸນປີໃໝ່ນີ້. ບຸນປີໃໝ່ລະມາ. ໂດຍ. ບໍ່ແມ່ນໄປ ບຸນປີໃໝ່ນີ້ເຂົາໄປອີກ. ປີໃໝ່ໄປອີກ. ໂດຍ. ຈັກມື້ໜຶ່ງເດ້ ມື້ນີ້ກໍວັນທີ 8 ວັນທີ 9 ແລ້ວເດ້. ເອີ. ໃນອີກສາມສີ່ມື້. ເອີ ສີ່ສາມມື້ນີ້ເນາະ. ໄປອີກ ບໍ່ແມ່ນຫາເງິນຫຼິ້ນສົງການບໍ່ນີ້? ບໍ່ ໄປຫາເງິນຊື້ເຂົ້າ. ເອີ ຫາເງິນຊື້ເຂົ້າເນາະ. ໂດຍ ອົດເຂົ້າກິນ. ສົງການເຈົ້າກໍໄປຫຼິ້ນບໍ່? ຫຼິ້ນ. ຫຼິ້ນນ້ຳຄືກັນນີ້. ໂດຍ. ໂອ້ ອາຄັງ ບໍ່ທຳມະດາເດ້ພີ່ນ້ອງ. ໂດຍ. ເອົາ ຢູ່ດີມີແຮງອາຄັງ. ໂດຍ. ດີໃຈແລ້ວບໍ່ມາຮອດເຮືອນ? ອ້າຍກໍຢູ່ດີມີແຮງເດີ. ໂດຍ ຢູ່ດີມີແຮງຄືກັນ. ດີໃຈແລ້ວ ຮອດເຮືອນແລ້ວ. ແມ່ນ ປົກກະຕິຊິໄດ້ຈ້າງລົດມາກັນ. ໂດຍ. ແຕ່ເຊໂປນມານີ້ເທົ່າໃດອາຄັງ? 30 ນັ້ນແຫຼະ. 30 ຄົນໜຶ່ງບໍ່ 30? ສອງຄົນ. ໂອ້ ສອງຄົນ 30 ກໍບໍ່ແພງ. ໂດຍ ປະມານ 30 ກິໂລພີ່ນ້ອງ. ໂດຍ. ມື້ນີ້ອາກາດຮ້ອນແຮງບໍ່ອາຄັງ? ໂດຍ ອາກາດຮ້ອນແຮງ. ເມື່ອຍບໍ່ຢູ່ເຊໂປນ ຄານຢູ່ພຸ້ນ? ເມື່ອຍແຫຼະ ຕີນຈົນບາດນີ້ ເບິ່ງນີ້ຕີນ ຕີນບາດເລີຍ. ນີ້ ບໍ່ໄດ້ ພີ່ນ້ອງ ບໍ່ໄດ້ເຈັບ ມັນເປັນແກ່ແລ້ວ. ມັນບໍ່ເຈັບແລ້ວແມ່ນບໍ່? ມັນດ້ານແລ້ວເນາະ. ບໍ່ ບໍ່ໄດ້ເຈັບ ນີ້ບາດນີ້ ບາດມັນຕີນ. ຂໍອະນຸຍາດ ນີ້ເຫັນ ມັນຈົນດ້ານ. ໂດຍ. ຊະວ່າ ເອົາ ບັດນີ້ດຽວມື້ໜ້າເຂົ້າມາຫາໃໝ່ເດີ. ໂດຍ. ບາງເທື່ອມື້ນີ້ກໍຊິ ບາງເທື່ອໄດ້ຊື້ເຄື່ອງຊື້ຂອງເອົາມາໃຫ້. ໂດຍ. ຢູ່ດີມີແຮງ ຂອບຄຸນຂອບໃຈທາງຜູ້ໃຫຍ່ໃຈດີເພິ່ນແດ່ອາຄັງ. ຂອບໃຈເດີ ຂອບຄຸນເດີ ຜູ້ໃຫຍ່ໃຈດີ. ເອົາ ໂອເຄ ສະບາຍດີ. ຢູ່ດີມີແຮງເດີ. ເອີ ຢູ່ດີມີແຮງ ເຈົ້າກໍຄືກັນເດີ ແລ້ວກໍທັງພໍ່ທັງແມ່ອາຄັງ. ເອົາ ສະບາຍດີອາຄັງ. ໃຫ້ຫາເງິນຫາຄຳກໍໄດ້ເຍີະເດີ. ສາທຸ. ໂດຍ. ທີ່ມາສົ່ງອາຄັງຮອດເຮືອນພີ່ນ້ອງ ຕອນແລກວ່າຊິຂຶ້ນໄປຖ່າຍຄລິບຫັ້ນແຫຼະ ພໍດີເຫັນອາຄັງກໍເລີຍຂຶ້ນມາສົ່ງອາຄັງນີ້ກ່ອນ. ມັນກໍໄກຈາກບ່ອນເຮົາຖ່າຍຄລິບພີ່ນ້ອງ ເຮືອນອາຄັງນີ້ໄກເຕີບຢູ່ 30 ຫຼັກຈາກເຊໂປນພີ່ນ້ອງ. ກໍອາໄສມາສົ່ງນ້ອງເລີຍ ຄັນວ່າຖ້າຈ້າງລົດມານັ້ນ ມື້ອື່ນພຸ້ນແຫຼະໄດ້ມາ ແລ້ວກໍມັນໄດ້ເສຍເງິນອີກຫັ້ນນະພີ່ນ້ອງ ຍາກ. ແຕ່ອີ່ຕົນຢູ່ ເຂົາເຈົ້າໄປເຮັດວຽກເຮັດງານບໍ່ໄດ້ພີ່ນ້ອງ ຢູ່ຜູ້ເຖົ້າ ແລ້ວກໍຄົນພິການ. ໂອເຄພີ່ນ້ອງ ຂໍໃຫ້ທຸກທ່ານຢູ່ດີມີແຮງ ສຸຂະພາບແຂງແຮງ ຜິດພາດປະການໃດ ກອບປີ້ກໍຕ້ອງຂໍໂທດຂໍອະໄພໄວ້ ນະ ທີ່ນີ້. ຖືກໃຈກໍຝາກໄລ ຝາກແຊ ຝາກຕິດຕາມໃຫ້ກອບປີ້ແດ່ເດີພີ່ນ້ອງ. ດຽວຖ້າຕິດຕາມຄລິບຕໍ່ໄປເນາະ ວ່າກອບປີ້ຊິໄດ້ເຂົ້າມາບໍ່ ຫຼືວ່າຊິໄດ້ໄປຖ່າຍຄລິບໝ່ອງອື່ນ. ສຳລັບຄລິບນີ້ກອບປີ້ຊິຂໍຕົວໄປກ່ອນພີ່ນ້ອງ ບາຍບາຍ.